າມທັກສະຂອງຄົນໃນທີມຈະຕ້ອງຮູ້ໃນປີ 2026. ໜຶ່ງ ທັກສະ critical thinking ຫຼືວ່າການວິເຄາະເຫດຜົນຢ່າງເປັນລະບົບ. ໝາຍຄວາມວ່າຄົນໃນທີມຈະຕ້ອງຮູ້ຈັກການວາງແຜນ, ການຄິດແຜນ, ການສ້າງແຜນ. ເວລາໃດທີ່ເຈີບັນຫາຈະຕ້ອງໄດ້ຮູ້ຈັກວິທີແກ້ໄຂບັນຫາຢ່າງເປັນລະບົບ ແລະ ທ່ວງທັນກັບເວລານັ້ນເອງ. ສອງ ຕ້ອງຮູ້ນຳໃຊ້ເຕັກໂນໂລຊີ AI ແລະ ປັນຍາປະດິດ. ຍ້ອນວ່າໃນຍຸກ 2025 ຫຼືວ່າ 2026 ນີ້ AI ຈະເປັນເຄື່ອງມືສຳຄັນເຮັດໃຫ້ທີມເຕີບໃຫຍ່ແບບກ້າວກະໂດດ. ຖ້າທຸກໆຄົນສາມາດນຳໃຊ້ AI ຫຼືວ່າໂດຍສະເພາະແມ່ນສາມາດສ້າງຄຳຖາມ ຫຼືວ່າສ້າງ prompt ໃນບໍລິສັດ ແລະ ທຸກໆຄົນໃຊ້ເປັນແລ້ວ ແນ່ນອນຈະເຮັດໃຫ້ບໍລິສັດເຕີບໃຫຍ່ນັ້ນເອງ. ແລະ ສາມ ນັ້ນກໍຄືຈະຕ້ອງຮູ້ຈັກ EQ. EQ ໝາຍຄວາມວ່າ emotional quotient ກໍຄືທັກສະທາງດ້ານອາລົມ. ຈະຕ້ອງສາມາດເຮັດວຽກກັບທີມໄດ້ດີ, ຈະຕ້ອງສາມາດຊ່ວຍເຫຼືອຄົນອື່ນ, ຄິດເພື່ອຄົນອື່ນ, ເຮັດເພື່ອຄົນອື່ນ ແລະ ສ້າງຄຸນຄ່າໃຫ້ແກ່ສັງຄົມນັ້ນເອງ. EQ ຍັງໝາຍເຖິງຄວາມອົດທົນ, ຄວາມດຸໝັ່ນ ແລະ ການຍອມຮັບໃນຄວາມຄິດທີ່ແຕກຕ່າງ. ຖ້າວ່າມີສາມທັກສະນີ້, ທີມໃນອົງກອນຂອງທ່ານຈະເຕີບໃຫຍ່ຢ່າງແນ່ນອນ.